ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ມາສືບຕໍ່ກັນທຸກຄົນໃນ EP ທີ 37 ເຮົາກໍເອີ້ນວ່າກ້າວມາໄກສົມຄວນເນາະທຸກຄົນເນາະ. ເອີ້ນວ່າຊູຊີກໍໄດ້ຫ່າງຫາຍໄປເປັນເວລາໜຶ່ງມື້ເນາະ ພ້ອມເວລາມື້ວານນີ້ບໍ່ສູ້ມີປານໃດ ແລ້ວເຂົ້າມາເບິ່ງຊ່ວງຕະຫຼາດກໍບໍ່ໂອເຄຄືດຽວເນາະ. ກໍຄືກ່ອນທີ່ຊູຊີຈະເທຣດນະ ກໍຕໍ່ເມື່ອເນາະ ມັນຕົງຕາມເງື່ອນໄຂເດີທຸກຄົນເດີ ເອີ້ນວ່າຕົງຕາມເທັກນິກທີ່ຊູຊີຈະໃຊ້ເນາະ. ເຊິ່ງເທັກນິກທີ່ຊູຊີຈະໃຊ້ກໍຈະເປັນຕາມແທ່ງທຽນເນາະ ເປັນແທ່ງແດງກໍກົດຕາມຂາຍ ເປັນແທ່ງຂຽວກໍກົດຕາມຊື້. ອັນນີ້ເອີ້ນວ່າເທັກນິກທີ່ຊູຊີໃຊ້ຕັ້ງແຕ່ EP ເລີ່ມຕົ້ນຈົນເຖິງປັດຈຸບັນເນາະ ແລ້ວກໍຈະຍັງຄົງໃຊ້ເທັກນິກໂຕນີ້ເລື້ອຍໄປເດີທຸກຄົນເດີ. ກໍຄືຢາກເຮັດໃຫ້ທຸກຄົນໄດ້ເຫັນເນາະວ່າຊູຊີກໍບໍ່ໄດ້ໃຊ້ຫຼາຍເທັກນິກເນີ ເອີ້ນວ່າໃຊ້ພຽງແຕ່ເທັກນິກດຽວເນາະ. ເຊິ່ງວ່າໃນການໃຊ້ເທັກນິກນັ້ນວ່າຊິເວີກບໍ່ເວີກ ມັນຂຶ້ນກັບຜູ້ໃຊ້ເດີທຸກຄົນເດີ. ເອີ້ນວ່າໃຊ້ປັບໃຊ້ໃນຊ່ວງທີ່ແບບຕົງຕາມເງື່ອນໄຂ ຕົງຕາມເທັກນິກແທ້ໆເນາະ. ກໍຄືເງື່ອນໄຂທີ່ຈະໃຊ້ເທັກນິກໂຕນີ້ນະ ມັນຕ້ອງເປັນແທ່ງທຽນທີ່ສົມບູນ ເງື່ອນໄຂທີໜຶ່ງເນາະ ມັນບໍ່ມີການດີດໂຕແຮງ ເບິດຂຽວເບິດແດງນີ້ກໍບໍ່ເອົາເນາະ ແລ້ວກໍຖິ້ມໄຊຍາວໆ ເປັນແທ່ງນ້ອຍໆກໍບໍ່ເອົາເນາະ. ແລ້ວເງື່ອນໄຂໂຕທີສອງກໍຄືມັນຕ້ອງເປັນສາມແທ່ງທີ່ລຽງດຽວ ກໍຄືປັບໃຊ້ໃນຊ່ວງເທຣນເດີທຸກຄົນເດີ ມັນຈະຄ່ອນຂ້າງເວີກເນາະ. ແລ້ວການບໍລິຫານເງິນກໍຄືງົບ 35 ຫຼຽນ ຄູນເງິນໄດ້ຫ້າໄມ້ ໄມ້ແລກຕ້ອງໄປ 1 ຫຼຽນເດີ ຖ້າເດີນເງິນຕາມສະໄຕຂອງຊູຊີເນາະ. ເອີ້ນວ່າເຮົາມີໂອກາດຫ້າໄມ້ ເຮັດແນວໃດກໍໄດ້ ບໍ່ໃຫ້ພາດຫ້າໄມ້. ຄັນພາດຫ້າໄມ້ປຸບນີ້ ເຮົາກໍລ້າງພອດ ຄັນບໍ່ພາດຫ້າໄມ້ ເຮົາກໍຍັງມີກຳໄລຢູ່ເນາະ. ຊິພາດສາມໄມ້ສີ່ໄມ້ບໍ່ເປັນເລີຍ ຕ້ອງໄປວິນໄມ້ທີຫ້າ ຫຼືວ່າວິນໄມ້ເລີຍກໍໄດ້ນະທຸກຄົນ ໃນໂອກາດຫ້າໄມ້ຂອງເຮົາເນາະທຸກຄົນເນາະ. ຂໍເທີວິນໄມ້ໜຶ່ງ ແລ້ວແມ່ນເຮົາຊະນະ ແລ້ວແມ່ນມີກຳໄລແນ່ນອນເດີ. ກໍຄືເງື່ອນໄຂໃນການເທຣດກໍຊະນະອອເດີໜຶ່ງ ແລ້ວກໍຢຸດເນາະ ຕໍ່ຮອບໜຶ່ງເດີ. ແລ້ວຖ້າຖາມວ່າງົບ 35 ຫຼຽນນີ້ ເທຣດສາມາດສ້າງກຳໄລໄດ້ບໍ່? ອັນນີ້ມັນກໍວ່າເລື່ອງແບບ ແມ່ນຜູ້ໃດເປັນຜູ້ເທຣດເນາະ. ແລ້ວຜູ້ເທຣດນະ ມີຄວາມຮູ້ຫຼາຍສ່ຳໃດ ມີຄວາມນິ່ງຫຼາຍສ່ຳໃດ ມີປະສົບການຫຼາຍສ່ຳໃດ ການບໍລິຫານທຶນເດເປັນແນວໃດເນາະ. ກໍຄືມີຫຼາຍຄົນວ່າທັກຖາມເຂົ້າມາວ່າ ງົບ 35 ຫຼຽນນີ້ ເທຣດສາມາດສ້າງກຳໄລໄດ້ບໍ່ອ້າຍ? ເທຣດແນວໃດ? ເດີນເງິນແນວໃດ? ຕັ້ງເປົ້າກຳໄລແນວໃດ? ຈິລົດຄວາມສ່ຽງ ແລ້ວຈິຢູ່ລອດໄດ້ໃນໄລຍະຍາວ. ເຊິ່ງວ່າແນ່ນອນ ງົບ 35 ຫຼຽນເປັນງົບທີ່ນ້ອຍເນາະ ແລ້ວກະບໍ່ສາມາດທີ່ວ່າຈິຢືນຢັນ ຫຼືວ່າກາຣັນຕີໄດ້ວ່າ ມັນຈິບໍ່ແຕກ. ແນ່ນອນມັນຕ້ອງແຕກເນາະ ກໍຄືພອດນີ້ຕ້ອງລ້າງແນ່ນອນ. ແຕ່ພຽງແຕ່ວ່າຕອນນີ້ເຮົາບໍ່ຮູ້ຊື່ໆ ມັນຊິໄປລ້າງມື້ໃດເນາະ. ເຊິ່ງວ່າຊູຊີກະໄດ້ຕັ້ງໃຈ ໄດ້ພະຍາຍາມໃນການເທຣດ ໃນການປະຄັບປະຄອງພອດເນາະ ໃນການເທຣດຄືດຽວ ເຮົາເທຣດລຽວໆ ບໍ່ວ່າໄດ້ຫຼືເສຍ ຈະອັບລົງໃຫ້ເບິ່ງເລີຍເນາະທຸກຄົນເນາະ. ເອີ້ນວ່າຈະເຮັດໃຫ້ເບິ່ງເລີຍວ່າ ການເທຣດມັນເປັນແນວໃດເນາະ ມັນສ່ຽງແນວໃດ. ກໍຄືວ່າເລື່ອງຄວາມເປັນຈິງຂອງການເທຣດວ່ານັ້ນຊະ ຂ້ອຍຈະບໍ່ຂາຍຝັນ ຈະບໍ່ເຟກເນາະ. ແຕ່ວ່າດີແນວໃດຂ້ອຍກໍວ່າໄປຕາມດີ ບໍ່ດີແນວໃດຂ້ອຍກໍວ່າໄປແນວນັ້ນເນາະ. ກໍຄືເພື່ອໃຫ້ຄົນທີ່ເຂົ້າມາສຶກສານະ ໄດ້ມີຄວາມຮູ້ ໄດ້ມີປະສົບການເນາະ ຈາກການວິເຄາະກຣາຟ ຈາກການເບິ່ງແນວໂນ້ມຕະຫຼາດຂອງຂ້ອຍເດີ. ກໍຄືທຸກຄົນເຂົ້າມາໃນເບິ່ງຕະຫຼາດນີ້ນະ ເບິ່ງອັນຄລິບຂອງຊູຊີເນາະ ກໍບໍ່ຢາກໃຫ້ເບິ່ງພຽງແຕ່ວ່າ ຊູຊີຈະໄດ້ກຳໄລຫຼືບໍ່ ຫຼືຂາດທຶນຫຼືບໍ່ ບໍ່ຢາກໃຫ້ໂຟກັສຈຸດນັ້ນເນາະ. ກໍຄືຢາກຖາມວ່າ ເຈົ້າເຂົ້າມາເບິ່ງຄລິບຂ້ອຍນີ້ ເຈົ້າໄດ້ຫຍັງຈາກຄລິບຂ້ອຍເນາະ. ກໍຄືເຈົ້າ ຖ້າວ່າຕັ້ງໃຈເບິ່ງນະ ບໍ່ໄດ້ຫຼາຍກໍໄດ້ໜ້ອຍແຫຼະ ຄວາມຮູ້ຈາກການວິເຄາະກຣາຟຂອງຂ້ອຍ ການເບິ່ງແນວໂນ້ມຕະຫຼາດ ການເດີນເງິນຂອງຂ້ອຍເນາະ ລະບຽບວິໄນຂອງຂ້ອຍເດີ ສາມາດເອົາໄປປັບໃຊ້ໃນຮູບແບບຂອງຕົວເອງໄດ້ວ່ານັ້ນຊະ. ແລ້ວກະໃນການລົງທຶນເນາະ ມັນມີຄວາມສ່ຽງສູງ ຢາກໃຫ້ທຸກຄົນເນາະ ທີ່ຄິດຈະກ້າວເຂົ້າມານະ ແມ່ນວ່າສຶກສາຄວາມສ່ຽງໃຫ້ດີ ຮັບຄວາມສ່ຽງໄດ້ຈຶ່ງເຂົ້າມາເນາະ. ກໍຄືໃນການເທຣດນີ້ມັນກໍເປັນການລົງທຶນປະເພດໜຶ່ງທີ່ມີຄວາມສ່ຽງທີ່ສູງເນາະ ແລ້ວກໍຜົນຕອບແທນຄ່ອນຂ້າງສູງ ມັນສາມາດທີ່ວ່າຈະເຮັດໃຫ້ເງິນເຈົ້ານະ ມັນເພີ່ມຂຶ້ນໄປເປັນ 100 ເທົ່າ 1000 ເທົ່າເນາະ. ແລ້ວກໍໃນດຽວກັນກໍຄືມັນສາມາດເຮັດໃຫ້ເງິນຂອງເຈົ້ານະ ລົດລົງເສຍໄປຈົນວ່າເຫຼືອສູນກໍເປັນໄປໄດ້ເນາະ. ກໍຄືເອີ້ນວ່າມັນເປັນດາບສອງຄົມເດີ ມັນມີຂໍ້ດີແລ້ວກໍມີຂໍ້ເສຍແນວນີ້ເນາະ. ແລະຈຸດປະສົງທີ່ຊູຊີເຮັດຄລິບນີ້ກໍບໍ່ໄດ້ວ່າເຮັດຄລິບວ່າມີເຈດຕະນາຊັກຊວນຜູ້ໃດເຂົ້າມາລົງທຶນວ່າ ເຈົ້າຕ້ອງມາເທຣດນຳຂ້ອຍແນວນັ້ນແນວນີ້ເນາະ. ກໍຄືຢາກມາແຊປະສົບການຂອງຊູຊີຊື່ໆເດີ ວ່າຊູຊີເຄີຍພົບເຄີຍເຈີມາແນວນີ້ ເຮັດແນວນີ້ມັນສ່ຽງ ຊູຊີກະເອີ້ນວ່າເຮັດໃຫ້ເບິ່ງເນາະ ເຮັດແນວນີ້ມັນບໍ່ສ່ຽງ ຊູຊີກະເຮັດໃຫ້ເບິ່ງເລີຍ ວ່າເອົາມາບອກເລົ່າຕໍ່ນະທຸກຄົນເນາະ. ສຳລັບຄົນທີ່ມີໃຈເຂົ້າມາກ່ຽວກັບການເທຣດ ຫຼືວ່າຢາກລົງທຶນກ່ຽວກັບໂຕນີ້ແບບຈິງຈັງຫັ້ນນະເນາະ ຢາກເຈາະເລິກແບບຈິງຈັງ ຢາກຮູ້ກ່ຽວກັບມັນແທ້ໆເນາະ. ກໍຄືຖ້າວ່າເຈົ້າບໍ່ມີຄວາມຮູ້ກ່ຽວກັບມັນນະ ເຈົ້າບໍ່ສາມາດສ້າງກຳໄລກັບມັນແນ່ນອນເດີ. ເອີ້ນວ່າບໍ່ແມ່ນແຕ່ວົງການການເທຣດນະ ທຸກວົງການເນາະ ທຸລະກິດອະໄລຕ່າງໆ ທຳມະຊາດມັນບໍ່ສາມາດໃຫ້ຄົນເຮົາສ້າງລາຍໄດ້ກັບສິ່ງທີ່ເຮົາບໍ່ຮູ້ ສິ່ງທີ່ເຮົາບໍ່ຖະໜັດ ສິ່ງທີ່ເຮົາບໍ່ມີປະສົບການເນາະ ແລ້ວກະສິ່ງທີ່ເຮົາບໍ່ມີຕົ້ນທຶນຄືດຽວເດີທຸກຄົນເດີ. ອັນນີ້ກໍໜ້ອຍຈະຂໍກ່າວໄວ້ສ່ຳນີ້ເນາະ. ແລະສຳລັບຄົນທີ່ຢາກສຶກສາແບບຈິງຈັງຕັ້ງໃຈເນາະ ເອີ້ນວ່າຮັກມັກແທ້ໆ ແລ້ວບໍ່ມີຄົນທີ່ວ່າໃຫ້ຊ່ອງທາງເນາະ ຫຼືວ່າແນະນຳ ມີບົດຮຽນອະໄລຕ່າງໆ ເຈົ້າກໍສາມາດທັກເຂົ້າມາປຶກສາຊູຊີໄດ້ເນາະ. ເຊິ່ງວ່າແນ່ນອນໃນການສອນກໍບໍ່ໄດ້ເກັບຄ່າສອນອະໄລດອກ ກໍສອນຟຣີເນາະ. ແລະສະໄຕການສອນຂອງແຕ່ລະຄົນ ກໍເອີ້ນວ່າແຕກຕ່າງດຽວໄປເນາະ. ກໍຈະບໍ່ມີພຽງແຕ່ຊູຊີໃດທີ່ເອົາມາເຮັດຄລິບສອນອະໄລລັກສະນະແບບນີ້ເນາະ. ມັນມີຫຼາກຫຼາຍ ເອີ້ນວ່າເຈົ້າມັກສະໄຕການເທຣດຂອງຜູ້ໃດເນາະ ເຈົ້າຖືກສະໄຕນຳຜູ້ໃດ ເຈົ້າມັກຜູ້ໃດ ເຈົ້າກໍໄປຮຽນນຳຜູ້ນັ້ນ. ອັນນີ້ບໍ່ກຳນົດວ່າເຈົ້າຕ້ອງມາຮຽນນຳຂ້ອຍອັນນີ້ ບໍ່ແມ່ນນະທຸກຄົນເນາະ. ຂໍເວົ້າສ່ຳນີ້ຊະ ດຽວເຮົາຈະມາສືບຕໍ່ກັນເດີ. ຫາກວ່າເວລາທີ່ຊູຊີເຂົ້າມາເນາະ ເບິ່ງແນວໂນ້ມຕະຫຼາດແລ້ວ ປັບເງິນເປັນ 1 ຫຼຽນແລ້ວ ຊູຊີກໍ ຊູຊີກໍຈະເລືອກເບິ່ງຫຼຽນຕ່າງໆເນາະ ເພາະວ່າຫຼຽນນີ້ມັນກໍມີຫຼາຍຫຼຽນໃຫ້ເຮົາເທຣດເດ້ທຸກຄົນ. ມັນບໍ່ໄດ້ຈຳກັດວ່າ ມີຫຼຽນດຽວເຈົ້າເຂົ້າມາເຈົ້າຕ້ອງເທຣດເດີ ຄັນວ່າເຈີຊ່ວງຕະຫຼາດນັ້ນເຈົ້າກໍຕ້ອງເທຣດ ມັນບໍ່ກຳນົດ ມັນບໍ່ມີແບບເງື່ອນໄຂຕາຍໂຕເນາະທຸກຄົນເນາະ. ເຈົ້າເຂົ້າມາ ຄັນວ່າເບິ່ງຕະຫຼາດໂຕເລີຍກະບໍ່ຕົງຕາມເງື່ອນໄຂເນາະ ມັນຄ່ອນຂ້າງສະວິງ ເຈົ້າກໍບໍ່ເທຣດເລີຍເດີທຸກຄົນເດີ. ຫຼືວ່າເຂົ້າມາແລ້ວຕົງຕາມເງື່ອນໄຂ ເຈົ້າຊິເທຣດຕອນເລີຍກໍໄດ້ ເທຣດໂມງເລີຍກໍໄດ້ເນາະ ໃນການເທຣດເດີ ບໍ່ມີຜູ້ບີບບັງຄັບ ອັນນີ້ແລ້ວແຕ່ຄວາມຕັດສິນໃຈຂອງເຈົ້າເດີ. ກໍຄືໃນມາຮອບນີ້ເນາະ ເຮົາຂໍພຽງແຕ່ອໍເດີດຽວເນາະ ບໍ່ວ່າຊິເປັນອໍເດີແລກ ຫຼືວ່າອໍເດີຄູນເງິນກໍແລ້ວແຕ່ເນາະ ຂໍພຽງແຕ່ວິນອໍເດີດຽວເດີ. ຕາມທີ່ເບິ່ງມານີ້ກະໂຕທີ່ຕົງຕາມເງື່ອນໄຂເນາະ ແລ້ວກະພໍທີ່ຈະເຂົ້າໄດ້ກໍຈະມີ BNB ເນາະ ໃນຊ່ວງນີ້. ກ່ອນທີ່ຈະເຂົ້າອໍເດີ ກໍຄືດັ່ງທີ່ຊູຊີເວົ້າຫັ້ນແຫຼະທຸກຄົນເອີຍເນາະ ບໍ່ຟ້າວທີ່ວ່າເຂົ້າມາປຸບຊິຟ້າວກົດຊື້ກົດຂາຍ ຢ່າຟ້າວເນາະ. ເຮົາຕ້ອງມາເບິ່ງແນວໂນ້ມຕະຫຼາດ ອາລົມນິ່ງໆສາກ່ອນເນາະ. ຖ້າຫາກວ່າ ແບັດນີ້ກໍໝົດແລ້ວທຸກຄົນ ໝົດດີເນາະ ເວລາທີ່ຊິມາອັດຄລິບໃຫ້ທຸກຄົນເບິ່ງນີ້ ໝົດດີ. ເສັ້ນສີຂຽວນີ້ເນາະ ກໍຄືແນວຮັບທີ່ມັນເຄີຍເຮັດໄວ້ເນາະ ອະດີດລາຄາທີ່ຕ່ຳສຸດເນາະ ໃນຊ່ວງນີ້ ມັນຕ່ຳແລ້ວມັນກໍກົດລາຄາຂຶ້ນໄປ ແລ້ວຊູຊີກໍຈະເຂົ້າໃນຈຸດນີ້ແຫຼະ. ຄັນເປັນແທ່ງຂຽວກໍຕາມຊື້ ເປັນແທ່ງແດງກໍກົດຕາມຂາຍໄປເນາະ. ໂອເຄ ເປັນແທ່ງຂຽວນ້ອຍໆໜຶ່ງເນາະ ວ່າປະຕິເສດແຮງຊື້ໜ້ອຍໜຶ່ງ ທຸກຄົນສັງເກດເບິ່ງເນາະ ມັນຖິ້ມໃສ່ທາງເທິງກໍຄືຖືກແຮງຂາຍທຸບລົງມາໃນຊ່ວງທ້າຍໆເນາະ ກໍສ່ຽງຢູ່ໃນຈຸດນີ້ທີ່ວ່າມັນຊິທະລຸແນວຮັບລົງໄປເນາະ. ແລ້ວຖ້າຖາມວ່າມັນຊິກັບໂຕຂຶ້ນໄປໄດ້ບໍ່ ກໍມີຄືດຽວເນາະທຸກຄົນເນາະ ເອີ້ນວ່າມັນສາມາດເກີດຂຶ້ນໄດ້ທັງສອງກ້າມສອງຝ່າຍໃນການເທຣດເດີທຸກຄົນເດີ. ແຕ່ຢາກໃຫ້ມັນດີແທ້ນະ ອໍເດີແລກເຮົາຕ້ອງແບບວິເຄາະແບບໃຫ້ມັນຊົວເນາະທຸກຄົນເນາະ ກໍຄືນິ່ງໃຫ້ໄດ້ເດີ ອໍເດີແລກ ເພາະວ່າງົບເຮົານ້ອຍເດ້ທຸກຄົນເນາະ ອໍເດີແລກກໍສຳຄັນເນາະ. ຖ້າຫາກວ່າເຮົາບໍ່ວິນອໍເດີແລກ ເຮົາຄູນເງິນໄປ ມັນກໍບໍ່ມີເລີຍກາຣັນຕີໄດ້ວ່າເຮົາຊິຊະນະເນາະ ກໍຄືຊະນະໄມ້ຄູນເງິນວ່ານັ້ນຊະ. ມັນກໍສ່ຽງທີ່ວ່າເຮົາຊິຄູນເງິນໄປ ຈະເຮັດໃຫ້ພອດເຮົາແຕກເນາະ. ເພາະສະນັ້ນນີ້ຕ້ອງໄດ້ເບິ່ງດີໆເດີທຸກຄົນເດີ. ແລ້ວເປັນເລີຍຊູຊີຈັ່ງວ່າເກັບເອົາເທື່ອນ້ອຍເທື່ອນ້ອຍແບບນີ້ ຄືບໍ່ເທຣດເອົາຮອບດຽວເລີຍ ມັນກໍງ່າຍລະບໍ່? ແຕ່ທີ່ຈິງນີ້ຖາມວ່າເທຣດໄດ້ບໍ່ ກໍໄດ້ຄືດຽວເນາະທຸກຄົນເນາະ. ວ່າຈະເອົາຮອບດຽວໃນງົບ 35 ຫຼຽນ ໃຫ້ເກັບກຳໄລ 3 ຫຼຽນ ແຕ່ຊູຊີບໍ່ຢາກເຮັດເນາະທຸກຄົນເນາະ ບໍ່ຢາກເປັນຕົວຢ່າງທີ່ມັນບໍ່ດີເນາະ. ເພາະອັນນີ້ມັນຄືເສັ້ນທາງທີ່ວ່າຈະເຮັດໃຫ້ທຸກຄົນລອດເດີ. ຖ້າວ່າເຈົ້າຊິເອົາບາດດຽວ ມັນກໍສ່ຽງເນາະທຸກຄົນເນາະ ຢູ່ໃນຕະຫຼາດດົນເກີນໄປມັນກໍສ່ຽງ ກໍຄືເຈົ້າອາດຊິໄປເຈີຊ່ວງຕະຫຼາດທີ່ຜັນຜວນຕອນເລີຍກໍບໍ່ຮູ້ເນາະ ຫຼືວ່າເຈົ້າໃຊ້ເທັກນິກຕາມແທ່ງທຽນ ເຈົ້າອາດຊິໄປເຈີຊ່ວງທີ່ວ່າເປັນແທ່ງທຽນສະຫຼັບ ເປັນໄຊເວເນາະ ຂຽວແດງຂຽວແດງ ຕອນເລີຍກໍບໍ່ຮູ້ຄືດຽວເນາະ. ເພາະສະນັ້ນເຮົາອາໄສເຂົ້າໄວອອກໄວຈອບເອົາເນາະທຸກຄົນເນາະ ອາໄສເຂົ້າຫຼາຍໆຮອບເອົາເດີ. ເອົາກຳໄລ 3 ຫຼຽນກໍເທຣດສີ່ຮອບເທົ່ານັ້ນເນາະ ກໍບໍ່ໄດ້ຫຼາຍໆເນາະທຸກຄົນເນາະ. ເວລາທີ່ເຮົາເຂົ້າມາໃຊ້ເວລານ້ອຍໆເດ້ທຸກຄົນ ສັງເກດເບິ່ງເນາະ 3 ຫຼຽນ ຖ້າຖາມວ່າເປັນຫຼຽນນີ້ນ້ອຍບໍ່ ກໍນ້ອຍເນາະ 3 ຫຼຽນເດ້ ເລກ 3 ໜຶ່ງ ແຕ່ມາຕີເປັນເງິນກີບກໍ ໂອ້ໂຫ 3 ຫຼຽນນີ້ກໍມາຄູນກັບ 22,000 ເນາະ. ດຽວນີ້ເລດປັດຈຸບັນກໍ 22,000 ເລດຖອນເນາະ ເອີ້ນວ່າກໍໄດ້ 60 ປາຍພັນແລ້ວເນາະ ມັນກໍບໍ່ນ້ອຍແລ້ວ. ເອີ້ນວ່າອາໄສໄດ້ນີ້ໄປທຸກຄົນເອີຍ ເບິ່ງໄລຍະຍາວເນາະ ໃນການເກັບກຳໄລ ບໍ່ເຮີຕັດສິນໄລຍະເວລາເລີຍສັ້ນໆເນາະ. ຖ້າຫາກວ່າເຈົ້າຮູ້ໂຕແລ້ວວ່າເຈົ້າເທຣດມື້ນີ້ ເຈົ້າເອົາຫຼາຍ ເຈົ້າກໍບໍ່ສາມາດທີ່ຈະລວຍໄດ້ ຫຼືວ່າເຈົ້າຊິບໍ່ຢຸດເທຣດໄດ້ ເຈົ້າກໍໂສ້ວ່າມາຄ່ອຍໆເກັບກຳໄລ ເບິ່ງກຳໄລໄລຍະຍາວເອົາເນາະ. ພະຍາຍາມຮັກສາຕົ້ນທຶນຂອງເຮົາເນາະ ໃນແງ່ການລົງທຶນ ກໍຄືຕົ້ນທຶນສຳຄັນທີ່ສຸດເດີ. ເອີ້ນວ່າຕົ້ນທຶນເຮົາຍັງຢູ່ນະ ຮອດທ້າຍເດືອນນີ້ ກຳໄລເຫຼືອ 1 ຫຼຽນ 2 ຫຼຽນກໍຢ່າມັນ ຕົ້ນທຶນຍັງຢູ່ກໍເອີ້ນວ່າດີແລ້ວ ດີທີ່ສຸດແລ້ວເນາະ. ເຮົາຈຶ່ງຄ່ອຍໆອັບຂຶ້ນໄປເດີ ບໍ່ຢາກໃຫ້ເຂົ້າມາແລ້ວກ້າວກະໂດດເລີຍ ຂ້ອຍຊິຕັ້ງເປົ້າກຳໄລເທົ່ານັ້ນເທົ່ານີ້ ຢາກໃຫ້ເບິ່ງຕົ້ນທຶນສາກ່ອນ ຄັນເຈົ້າຮັກສາຕົ້ນທຶນໄດ້ແລ້ວຈັ່ງມາວ່າເລື່ອງກຳໄລເມີເນາະ. ເອີ້ນວ່າຈະວ່າລັກສະນະສ່ຳນັ້ນເນາະທຸກຄົນເນາະ ເພາະວ່າແບັດເຕີຣີກໍຈະໝົດແດ່ ເອີ້ນວ່າຊູຊີກໍຈະຢຸດເລີຍເນາະ ການເທຣດ. ຄັນຫາກວ່າຊະນະອໍເດີໜຶ່ງປຸບຢຸດເລີຍໃນຮອບນີ້. ມາຕິດຕາມເບິ່ງ EP ຕໍ່ໄປວ່າຈະເປັນແນວໃດເນາະ ຊິໄປແຕກໃນ EP ເລີຍ ຫຼືວ່າຊິລອດ ຫຼືຊິລ່ວງ ມາເບິ່ງນຳດຽວ.